ສະບາຍດີພີ່ນ້ອງທຸກຄົນເນາະ, ຄລິບນີ້ລຸງແຊມຈະພາມາເບິ່ງເຮືອເຂົາຂົນເຄື່ອງຂົນຂອງມາແຕ່ທາງໃຕ້ນ້ຳໂຂງໃຕ້ພຸ້ນ ຈະຂຶ້ນມາພີ່ນ້ອງ. ນີ້ ເຂົາເຈົ້າມີເຮືອ ມີເຮືອຂຶ້ນມາແຕ່ທາງໃຕ້ພຸ້ນ ຂຶ້ນມາ ມັນຈະຂຶ້ນໄປເໜືອຈັກເຂົ້າຕ່າງຫຍັງກໍບໍ່ຮູ້ເດ້ພີ່ນ້ອງ, ມາເຮົາໄປເບິ່ງກັນເນາະ. ເຫັນບໍ່ພີ່ນ້ອງ? ເນຍ ເຂົາເຈົ້າຕ່າງ ເຂົາຕ່າງຂອງມາຫຍັງກໍບໍ່ຮູ້ ແປວ່າເຮືອໃຫຍ່ຕ່າງຂຶ້ນໄປນີ້ ເຂົາເຈົ້າພາຕ່າງມາແຕ່ໃຕ້ພຸ້ນ ຈຳແມ່ນຕ່າງມາຫຍັງ. ລຸງແຊມມານັ່ງລໍເຮືອ ແລ້ວບໍ່ໄດ້ໄປຊ້ຳດອກມື້ນີ້ນະ ເປັນມື້ອື່ນ ນອນນີ້ກ່ອນ. ມາເບິ່ງເຂົາຕ່າງ ເຂົາຕ່າງເຄື່ອງຕ່າງຂອງຂຶ້ນມາ ນີ້ ຕ່າງຫຍັງ ຊ້າໆໜຶ່ງ ຈັກມື້ຈັກເວັນຊິຮອດ ຈັກເຂົາຕ່າງມາແຕ່ທາງ ເຂົາຕ່າງມາຫຍັງກໍບໍ່ຮູ້ເນາະ ຫຸ້ມໄປໝົດເນາະ ວ່າມັນໄກ. ເຂົາຈະບໍ່ມາແຄມນີ້ພີ່ນ້ອງ ເຂົາຈະໄປນະ ທາງແກ້ງແຄມນັ້ນພຸ້ນ. ຍັງມີເຮືອ ຍັງມີເຮືອສິນຄ້າແລ່ນຢູ່ ນ້ຳໂຂງກໍໄດ້. ໂອ້ ໂຊກດີມາເຫັນ. ຈະມີເຮືອໃຫຍ່ແລ່ນສິນຄ້າປົກກະຕິຢູ່ແຕ່ກ່ອນໆ ແຕ່ເສັ້ນທາງບໍ່ມີກໍມີເຮືອໃຫຍ່ຊະເນີພີ່ນ້ອງ. ເຂົາເຈົ້າຈະແລ່ນເຮືອນີ້ ເຮືອໃຫຍ່ເຮືອນ້ອຍແລ່ນສວນທາງກັນຄືນັ້ນ, ແຕ່ນີ້ມີເສັ້ນທາງຂຶ້ນມາແດ່ ກະເຮືອກະລອຍລໍລົງ ກໍບໍ່ຫຍັງຫຼາຍ. ຂຶ້ນໄປຄ່ຳໄດ້ກໍນອນຫັ້ນລະ. ຂຶ້ນໄປພຸ້ນ ຂຶ້ນໄປກ້ອງ ເຂົາເຈົ້າສ້າງເຂື່ອນ ຂຶ້ນໄປກ້ອງເຂື່ອນພຸ້ນ. ນີ້ເປັນປ່າໄມ້ ພູຜາ ປ່າໄມ້ພູໃຫຍ່. ຄືຈະໜັກພີ່ນ້ອງ ມັນກໍຍັງບໍ່ຍັງເຫຼືອຫຼາຍ ເບິ່ງຄວາມໜັກຂອງມັນ. ມັນຈະຂຶ້ນໄປສຸດໆ ເໜືອສຸດໆພຸ້ນແຫຼະ ຂຶ້ນໄປແກ້ງ ຂຶ້ນໄປຫຼວງພະບາງ. ຈຸດສຳຄັນໄປຫຼວງພະບາງ ສົ່ງເຄື່ອງຫຼວງພະບາງ. ຈາກເຮືອລຳນີ້ຈະມີເຮືອລຳໜຶ່ງມາແຕ່ໃຕ້ພຸ້ນພີ່ນ້ອງ. ເຮືອລຳນີ້ຖາມເຂົາເພິ່ນ ເຂົາເຈົ້າວ່າແມ່ນເຮືອແບບວ່າເຮືອເຂົາດູດ ເຮືອເຂົາເຈົ້າດູດອັນນັ້ນນະ ດູດແຮ່ທອງຄຳ. ດູດແຮ່ ດູດຄຳນະ ເຂົາດູດແຮ່ທອງຄຳ ເຂົາຈະດູດນຳນ້ຳຂອງນີ້ເປັນຈຸດ ເປັນຈຸດ ເປັນຈຸດ ລ່ອງແຕ່ເໜືອຈົນຮອດໃຕ້ພີ່ນ້ອງ ເປັນຈຸດໃຜຈຸດມັນ. ອັນນີ້ຈະເປັນເຮືອດູດທອງຄຳ ດູດແຮ່ທອງຄຳ. ເຂົາຈະຍ້າຍບ່ອນໃດບໍ່ມີ ເຂົາຈະຍ້າຍຂຶ້ນມາ ມາຫາບ່ອນມັນມີພີ້. ອັນນີ້ຈະແມ່ນເຮືອ ພີ່ນ້ອງເຂົາເຈົ້າຫາຢູ່ຫາກິນ ຫາຢູ່ຫາກິນແຕ່ລະມື້ ຫາປູຫາປາ. ໂຕນີ້ມັນຫຍັບເຂົ້າໃກ້ດົງແຊມ ເຂົ້າມາທຸກທີທຸກທີ ເປັນດຳໆ. ເຂົາຈະໄປຕັ້ງຢູ່ບ່ອນໃດກໍບໍ່ຮູ້ເນາະພີ່ນ້ອງ. ເຂົາກຳລັງຂຶ້ນມາ ເຂົາຈະມາເຊົາຢູ່ບ່ອນໃດ ບ່ອນໃດທີ່ມີບ່ອນຄຳຫຼາຍ ເຂົາຈະຮູ້ໄວ້ແລ້ວ ເຂົາຈະຍ້າຍຂຶ້ນມາ ມາດູດເອົາ. ແຕ່ນີ້ລ່ອງໄປ ແຕ່ນີ້ຂຶ້ນໄປ ມັນຈະມີເບິດ ເປັນບ່ອນ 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 ເປັນເຈົ້າ ເປັນເຈົ້າໄປ. ບ່ອນເຂົາດູດຄຳນະ ນ້ຳໂຂງນະ ດູດໝົດມື້ໝົດເວັນນີ້ແຫຼະ ບໍ່ຢູ່ບໍ່ເຊົາ. ຕົວນັ້ນຈະຂຶ້ນໄປພຸ້ນລະ ຕົວຂຶ້ນໄປພຸ້ນ. ອັນນີ້ຈະເຂົ້າມາຊື້ມັນ ເຂົາເຈົ້າຊື້ມັນກັນໄປພ້ອມ. ຈະບໍ່ເຫັນຊັດເຈນ ແຕ່ມັນກໍບໍ່ຫຍັບເຂົ້າໃກ້ຫຼາຍເທື່ອ. ກໍບໍ່ເຄີຍເຫັນຈັກເທື່ອ ມາພໍດີມັນຂຶ້ນມາໃຫ້ເບິ່ງ ອັນເນຍ ເຂົາເຈົ້າດູດຄຳ ຮ່ອນຄຳ ຮ່ອນແຮ່ທອງຄຳກໍໄດ້. ເຂົາຈະຍ້າຍໄປຍ້າຍມາ ບ່ອນໃດມີເຂົາກໍຢາມໄວ້ແລ້ວ ບ່ອນໃດມີເຂົາຈອດຫັ້ນ ແລ້ວກໍດູດຢູ່ຫັ້ນ ດູດໃຫ້ໝົດ ແລ້ວກໍຍ້າຍບ່ອນໃໝ່. ເຂົາກໍມີຫຼາຍ ຫຼາຍບ່ອນຫຼາຍເຈົ້າ ເຂົາກໍປັນເຂດກັນ ກາຍເຂດກັນບໍ່ໄດ້ ຈະເປັນເຈົ້າໃຜເຈົ້າມັນ. ນີ້ໜ້າຈະສຽງດັງບໍ່ແຮງແລ້ວ ໜ້າຈະຢູ່ຫັ້ນ ໜ້າຈະຈອດຢູ່ຫັ້ນ ເພາະວ່າເຂົາເຈົ້າຢູ່ເຂດນີ້ວ່າ ມື້ວານນີ້ເຂົາມາສຳຫຼວດຢູ່ນີ້ວ່າຊັ້ນ ສຳຫຼວດແຮ່ທອງຄຳ ເຂົາຊິຄືເຫັນຢູ່ນີ້ແລ້ວກະ ຖືວ່າສຽງຄືວ່າມິດລົງ ຖືວ່າຈອດຢູ່ນີ້. ມື້ນີ້ລຸງແຊມຈະບໍ່ໄດ້ໄປຮອດໃສດອກ ຈະໄດ້ນອນນີ້ກ່ອນ ຈະໄດ້ນອນບ້ານມາພັກຢູ່ນີ້ກ່ອນ ມື້ເຊົ້າຈັ່ງ ມື້ອື່ນຕອນແລງຈະໄປຕໍ່. ເຂົາເອົາມັນມາຂຶ້ນຕອນນີ້ ມື້ນີ້ ມື້ຄ່ຳເຂົານອນນີ້ ແລ້ວມື້ແລງອື່ນ ມື້ອື່ນຕອນສວຍລຸງແຊມກໍອີໄດ້ໄປນຳເຂົາ ໄປບ້ານທີ່ລຶກລັບ ບ່ອນລຸງແຊມເວົ້າໄປຍ່າງໄປຊາ. ໄລຍະທາງແຕ່ບ້ານມານີ້ 30-40 ໂລ ຍັງມາຮອດທີ່ໄດ້ນອນທາງ ໄປບໍ່ໄດ້ ບໍ່ມີເຮືອອີໄປ. ເຂົາຈະມາ ເຂົ້າມາຟັງນີ້ເລີຍພີ່ນ້ອງ ເຂົ້າມາຟັງນີ້ເລີຍ. ມັນຈະມີ ເຂົາຈະມີຈຸດໜຶ່ງ ຈຸດໃດຈຸດໜຶ່ງ ເຂົາສຳຫຼວດໄວ້ແລ້ວວ່າມີແລ້ວ ເຂົາຈຶ່ງຍ້າຍມາຕັ້ງຢູ່ຫັ້ນເລີຍ. ໄຫວຫົວລົງໄປຂ້າງນັ້ນແລ້ວ. ນີ້ມາດັງນີ້ໝົດມື້ໝົດຄືນໄດ້ມາເນາະ ມາປັ່ນຢູ່ນີ້ເນາະ. ຮະ? ເຮົາມາພັກຊື່ໆຕິ. ໂອ້ ເຂົາຂຶ້ນມານີ້ ເຂົາຈະມາເອົາຢູ່ນີ້ ເຂົາຈະມາຕັ້ງເຂົ້າຢູ່ນີ້. ຈະມີເຄື່ອງຢູ່ເຄື່ອງນອນ ເຂົາເຈົ້າຢູ່ຫັ້ນໝົດເດ້ພີ່ນ້ອງເອີຍ. ຢູ່ຫັ້ນໝົດ ນອນຢູ່ຫັ້ນ ປັ່ນຢູ່ຫັ້ນ ໝົດຄ່ຳໝົດຄືນ ຄັນໄດ້ຈັງຢູ່ໄດ້ກໍປັ່ນຢູ່ຫັ້ນ. ຈະເຂົ້າໄປຢູ່ ເຮົາຈະເຂົ້າໄປຝັ່ງ ໄປຈອດຢູ່ຝັ່ງ. ຈະເຂົ້າມາຝັ່ງແລ້ວ.